ຢຽບໄດ້ແລ້ວເດ້ນີ້ເນາະ ວັນທອງ. ເທລຽບຮ້ອຍພີ່ນ້ອງ ວ່າຕ້ອງໂທຫາຊ່າງມາເຊັກເບິ່ງກ່ອນພີ່ນ້ອງເອີຍ. ເຄື່ອງເຮົາທີ່ເຮົາໄປສັ່ງມື້ວານນີ້ພີ່ນ້ອງເອີຍ ທີ່ບ່າວພາມີແຈ້ງແມ່ບິ້ງໄປເນາະ. ມື້ນີ້ທີມງານບໍ່ໄດ້ມາບໍ່ ວັນທອງ? ທາງໜ້າບ້ານເດີພີ່ນ້ອງເອີຍ ໜ້າບ້ານຂອງແມ່ບິ້ງກັບພໍ່ເພັດເນາະ ບ້ານສວນ. ບັນໄດສາມຂັ້ນທີ່ເປັນປູນເນາະ ທີ່ວ່າເປັນເຫຼັກນີ້ແມ່ນ 11 ຂັ້ນ ຊັ້ນເທິງເນາະ ແລ້ວກໍຊັ້ນລ່າງກໍຈະມີຫ້ອງນ້ຳຕິດ ແລ້ວເຮົາກໍບໍ່ໄດ້ລົງພີ່ນ້ອງເອີຍ. ບ້ານມາກໍຈະເຫັນປະຕູໃຫຍ່ພີ່ນ້ອງເອີຍ. ສ່ວນທີ່ວ່າປະຕູໃຫຍ່ເນາະ ແມ່ເພິ່ນຊິໃຫ້ໃສ່ເປັນ ໜ້າຈະເປັນບານໄມ້ເຄິ່ງກັບແວ່ນນີ້ແຫຼະພີ່ນ້ອງເອີຍເນາະ ເຄິ່ງກັບກະຈົກ. ພາຍໃນຈະເປັນເພດານ ແລ້ວກໍຫ້ອງໂຖງເນາະ. ງາມພີ່ນ້ອງເອີຍ ຝີມືເພິ່ນລະອຽດຄັກຢູ່ຊ່າງ ພີ່ນ້ອງເອີຍ ທາງນອກເນາະ. ວ້າຍ ພີ່ນ້ອງ ເຂົ້າມານີ້ແມ່ນຫ້ອງນອນ ໂຊນຫ້ອງນອນແບບສີສະຫວ່າງເລີຍນະ ຄັນຊິເວົ້າກັນເນາະ ສີແບບຂາວສະອາດຫູສະອາດຕາພີ່ນ້ອງ. ທາງຊ່າງເພິ່ນບໍ່ທັນເກັບລາຍລະອຽດເນາະ ພາຍໃນອັນວົງກົບພີ່ນ້ອງເອີຍ. ນີ້ແມ່ນຫ້ອງນອນໜຶ່ງພີ່ນ້ອງເອີຍ ເພື່ອເຮົາເຂົ້າຫ້ອງນ້ຳຫ້ອງໃນ. ແຖວນີ້ເພິ່ນກໍຈະເທເນາະ ເປີດປະຕູເຂົ້າໄປກໍແມ່ນຫ້ອງນ້ຳພີ່ນ້ອງເອີຍ. ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພໍດີວ່າມາສັ່ງເຄື່ອງເນາະພີ່ນ້ອງເນາະ ເຄື່ອງທີ່ເຮົາສັ່ງມື້ວານນີ້ແຫຼະ ມາໃຫ້ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ. ໃຫ້ທາງວັນທອງເພິ່ນເຊັກເບິ່ງເຄື່ອງກ່ອນ. ນີ້ຊັກໂຄກພີ່ນ້ອງເອີຍ ຊັກໂຄກທີ່ວ່າແມ່ເພິ່ນຢາກໄດ້ເນາະ ທີ່ວ່າກົດຂ້າງຫັ້ນແຫຼະ. ຫ້ອງນ້ຳ ຫ້ອງນ້ຳ 10 ອັນ 20 ບໍ່? ເອີ ຫ້ອງນ້ຳ 20 ຄົບບໍ່? ໂດຍ ເຮົາຈ່າຍແຕ່ວານນີ້ພີ່ນ້ອງເອີຍ. ບິນນີ້ເນາະ 4,345 ບາດ. ໂດຍ ຄົບເນາະວັນທອງເນາະ. ສັ່ງເຄື່ອງມາໃຫ້ຊ່າງວັນທອງພີ່ນ້ອງເອີຍ. ໂອ້ ເທລຽບຮ້ອຍ ຢຽບໄດ້ແລ້ວເດ້ນີ້ເນາະວັນທອງ. ເທລຽບຮ້ອຍພີ່ນ້ອງເອີຍ ໃຕ້ທຸນບ້ານແມ່ບິ້ງພໍ່ເພັດ. ສະບາຍດີເດີວັນທອງ. ສະບາຍດີ. ໂດຍ ມາໃຫ້ຕັດຜົມບໍ່ ຫຼືວ່າທັນຕັດຊ້ຳ? ຍັງບໍ່ທັນຕັດ ກຳລັງຊິເຂົ້າຕັດ. ໂດຍ ເພາະວ່າຕ້ອງໂທຫາຊ່າງມາເຊັກເບິ່ງກ່ອນພີ່ນ້ອງເອີຍ. ເຄື່ອງເຮົາທີ່ເຮົາໄປສັ່ງມື້ວານນີ້ພີ່ນ້ອງເອີຍ ທີ່ບ່າວພາມີແຈ້ງແມ່ບິ້ງໄປເນາະ. ມື້ນີ້ທີມງານບໍ່ໄດ້ມາບໍ່ວັນທອງ? ເພິ່ນພັກວຽກພີ່ນ້ອງເອີຍ. ອັນນີ້ໂຊນຫ້ອງນ້ຳ. ອັນນີ້ແມ່ນບ່ອນນອນພີ່ນ້ອງເອີຍ ໂຊນບ່ອນຢູ່ບ່ອນນອນເນາະ. ຍັງແຕ່ສາບບາດນີ້ ເພາະວ່າເພິ່ນເທພື້ນແລ້ວແລ້ວ. ອຸປະກອນເບິດສ່ຳນີ້ພີ່ນ້ອງເອີຍ ເບິດ 4,000 ກວ່າ. ເພາະວ່າອັນນີ້ຫັ້ນແມ່ນບິນພວກທໍ່ເນາະພີ່ນ້ອງເນາະ ພວກທໍ່ພວກອີ່ຫຍັງນີ້ແຫຼະ. ແຕ່ວ່າສ່ວນຊັກໂຄກມື້ວານນີ້ເຮົາຈ່າຍເປັນບິນກ່ອນໜ້ານັ້ນແລ້ວເນາະ ແຕ່ວ່າເພິ່ນເອົາມາປ່ຽນພີ່ນ້ອງເອີຍ ກໍເລີຍເອົາໂຕເກົ່າເມືອ. ອັນນີ້ແບບຊີ້ແຫຼະ ໂຕທີ່ແມ່ບິ້ງຢາກໄດ້ຫັ້ນເນາະ. ໂດຍ. ປ້າ ເສື້ອວັນທອງນີ້ຄືຊິຕາກແດດຕາກຝົນພີ່ນ້ອງ. ຄືເຫັນສາວບຸນເພິ່ນມາ ເພິ່ນເມືອແລ້ວບໍ? ກວ້າງໄດ໋ພີ່ນ້ອງເອີຍເນາະ ເຮືອນຄົວ ແລ້ວກໍຫ້ອງໂຖງທາງໜ້ານີ້ກໍກວ້າງເນາະ. ແມ່ເພິ່ນອາດຈະປະໄວ້ໂລ່ງເລີຍພີ່ນ້ອງເອີຍ ທາງນີ້ເນາະ ແລ້ວເພິ່ນຊິໃສ່ຫຍັງບໍ? ອັນນີ້ຖ່າຍໃຫ້ແມ່ເພິ່ນເບິ່ງຂ້າງນີ້ ຫາກເຫັນຮອຍເພິ່ນຂີດໄວ້ຢູ່ເດ້ພີ່ນ້ອງເອີຍ. ຮອຍເພິ່ນເອົາອັນເພິດຂຽນໄວ້ຢູ່ເນາະ ເພາະວ່ານີ້ເຮົາຊິເຮັດເປັນປະຕູເລື່ອນພີ່ນ້ອງເອີຍ ປະຕູເລື່ອນເຂົ້າໄປເຮືອນຄົວພຸ້ນ ເປັນປະຕູເຫຼັກ ເພາະວ່າເຮົາໃສ່ລັອກໝາກລໍ້ອັນນີ້ເນາະ. ແຫ້ງຮຽບຮ້ອຍອັນນີ້. ນີ້ບໍ່ວັນທອງທີ່ວ່າແມ່ເພິ່ນຢາກໄດ້ຫະ? ຢາກໄດ້ຕະກົດທັງຂ້າງ. ເອົ້າ ບໍ່ແມ່ນບໍ່ຊະນີ້ຫະ? ແມ່ນ. ເອົ້າ ພີ່ນ້ອງເອີຍ ສອງເທື່ອແລ້ວເນາະ ເນາະ ຊ່າງນີ້ ອັນຄົນມາສົ່ງນີ້ກໍໄດ້ ເຮັດຈັ່ງໃດຊະບາດນີ້? ຄືວ່າຂ້ອຍສົ່ງໄປໃຫ້ອີກແລ້ວ ວ່າເພິ່ນວ່າຄືວ່າມີ ເພິ່ນກໍວ່າ ນະ ໃນບິນກໍຍັງມີພີ່ນ້ອງເອີຍ ນີ້ ເອົາຊັກໂຄກໄປປ່ຽນ ພ້ອມເອົາກົດຂ້າງວ່າ ຫຼືວ່າມັນບໍ່ມີບໍ ຫຼືວ່າແນວໃດ ຫຼືວ່າຢູ່ໃນຫັ້ນບໍ ຂ້ອຍກໍບໍ່ຮູ້ຄືກັນ ເພາະວ່າຕິຈະບໍ່ເຫັນກໍດໍອອກມາຂ້າງບໍ ວັນທອງ ເບິ່ງດູໃນກະສອບນະ. ບໍ່. ຫາ ໂຕນີ້ຫັ້ນ 2500 ນີ້ເພິ່ນຊິຄືນຂ້ອຍຢູ່ 2000. ໂຕນີ້ຄັນມັນມີກົດຂ້າງນີ້ ມັນຊິເປັນຮູໃຫ້ໂລດ. ໂດຍ ເພາະວ່າທີ່ເຮົາເອົາເມືອເຊົ້ານີ້ ທີ່ໃຫ້ເພິ່ນໄປປ່ຽນຫັ້ນແມ່ນ ກົດທາງກາງຄືກັນ ທາງກາງ ແຕ່ 3500 ນະຫະ. ໂດຍ ບັດນີ້ຫັ້ນສົ່ງຮູບໄປໃຫ້ເພິ່ນວ່າ ອັນເອົາກົດຂ້າງວ່າ ຊິວ່າຈັ່ງໃດເນາະ. ໂອ້ ຊິສົ່ງຫາເພິ່ນອີກກ່ອນພີ່ນ້ອງເອີຍ ເພາະວ່າແມ່ເພິ່ນກໍຢາກໄດ້ແບບກົດຂ້າງ ແບບທາງຂ້າງແບບຊີ້ນະ ວັນທອງ ຊີ້ນະ. ກົດຂ້າງມັນສະບາຍ. ໂດຍ ແຕ່ເພິ່ນວ່າໄປປ່ຽນໃຫ້ ເພາະວ່າມັນເປັນແບບລຸ້ນກົດຂ້າງນະ ມັນເປັນລຸ້ນເກົ່າ ເພິ່ນວ່າ ຊິແມ່ນບໍ່? ແມ່ນ ມັນເປັນລຸ້ນເກົ່າກັນ. ໂດຍ. ຫາກະມີຂາຍຢູ່ລຸ້ນນະ ເພາະວ່າກະເຫັນເຂົາໃສ່ຫຼາຍໆບ່ອນນີ້. ໂດຍ ເພາະວ່າເຮົາສັ່ງນຳເພິ່ນແລ້ວພີ່ນ້ອງເອີຍ ແລກວ່າອັນຊິເອົານຳໄປປ່ຽນວ່າເນາະ ເອົາເມືອແລ້ວເອົາກົດຂ້າງມາວ່າ. ເຮົາກໍລືມເຊັກເບິ່ງເຄື່ອງ ກໍບໍ່ແມ່ນວ່າລືມດອກພີ່ນ້ອງ ເພາະວ່າເພິ່ນຄິດວ່າເອົາມາຖືກແລ້ວເນາະ. ແມ່ນ ຜົມເຫັນເພິ່ນແຍກຊິ້ນສ່ວນອອກ ຜົມຄິດກໍຄືວ່າແຕ່ມັນຖືກແລ້ວ ກໍເລີຍບໍ່ໄດ້ເບິ່ງເນາະ. ໂດຍ ບັດໃນກ່ອງນະຄືຫຍັງນະ? ໃນກ່ອງນີ້ເນາະ ເຫຼັກກ້ອນຕົວທາງຫຼັງນີ້. ເອົ້າ ມີແຕ່ວ່າຊິສົ່ງຫາເພິ່ນອີກຫັ້ນແຫຼະເນາະ. ໂດຍ ແລ້ວຊິປ່ຽນແນວໃດສະບາດນີ້? ເພາະວ່າເຮົາເອົາມາແຕ່ກ່ອນນະ 3500 ພີ່ນ້ອງເອີຍ ກົດກາງແຫຼະ ແມ່ເພິ່ນກໍວ່າກົດກາງແຫຼະ ຢາກໄດ້ແບບກົດຂ້າງ ກໍເລີຍວ່າມາປ່ຽນເອົາອັນນີ້ມາວ່າ ຫາເພິ່ນແຫຼະພີ່ນ້ອງເອີຍ. ເພິ່ນວ່າຊິເອົາມາປ່ຽນ ເອົາມາໃຫ້ຜິດ ເພິ່ນວ່າເນາະ ຜິດແລ້ວກໍຜິດອີກເນາະ. ແມ່ນ. ໂດຍ ອ້າວ ພີ່ນ້ອງເອີຍ ຊິເອົາອັນນີ້ເມືອປ່ຽນສອງອັນນີ້ ອັນນີ້ຫັ້ນຖືກແລ້ວພີ່ນ້ອງ. ແມ່ນ. ແຕ່ວ່າເອົາອັນເພິ່ນຈັບຂຶ້ນຜິດເນາະ. ແມ່ນ ເພິ່ນຍົກໂທຂຶ້ນຜິດ. ໂດຍ ນີ້ຫັ້ນຄົນງານເພິ່ນຍົກໂທນີ້ຂຶ້ນມາຜິດພີ່ນ້ອງ ຢູ່ຂົນສົ່ງເພິ່ນວ່າ. ຊ່າງໄປໃສເກາະ ວັນທອງ? ພັກວຽກເພິ່ນ. ພັກວຽກ. ໂດຍ ເພິ່ນໄປວຽກ. ຊ່າງໃຫຍ່ບໍ່ພັກ ຫຼືວ່າແຕ່ລະຄົນ? ໂດຍ ຊ່າງໃຫຍ່ພັກ ແລ້ວກະຊ່າງແຕ່ລະຄົນເພິ່ນກະຄາວຽກຢູ່ເຮືອນແດ່ ກະເລີຍ ໂດຍ ພາກັນຢູ່ສາກ່ອນ. ອັນນີ້ຫັ້ນເຊົ່າໂມ້ບໍ່ວານນີ້ຫັ້ນ ຫຼືວ່າອັນ ເຊົ່າ ເທົ່າໃດຫະ? 300,000. ໂອ້ ໂດຍ ໂດຍ 300,000 ເນາະ ທີ່ຊ່າງລົດເພິ່ນເຊົ່າຫັ້ນ 500 ຫັ້ນນະ ກໍຄືຊິສ່ຳໆກັນນີ້ເນາະ. ສ່ຳກັນ. ເຈົ້າເຊົ່າໃນໃສ? ຢູ່ຂ້າງໆນະ. ເອີ ກໍໄວແດ່ເນາະ ໄວຢູ່ພີ່ນ້ອງເອີຍ. ມື້ນີ້ຫັ້ນພັກຜ່ອນແລ້ວມື້ນີ້ເນາະ. ໂດຍ ເພາະວ່ານີ້ລຸຍວຽກໜັກ ແຕ່ວ່າຄືໄດ້ພາກັນຢຸດ. ຕໍ່ໄປກໍວຽກສາບວຽກອັນນີ້ແຫຼະພີ່ນ້ອງເອີຍ. ຊິໄປຕັດຜົມບໍ່? ໂດຍ ໂດຍ ໄປໂລດຊະກໍໄດ້ຊະເນາະ. ໂດຍ ເອົາ ພີ່ນ້ອງເອີຍ ມາສັ່ງເຄື່ອງ ມີຜິດພາດໜ້ອຍໜຶ່ງພີ່ນ້ອງເອີຍ ແຕ່ບ່າວພາມີໂທຫາເພິ່ນແລ້ວ ເພິ່ນຊິມາປ່ຽນໃຫ້. ໂທນີ້ຫາຖືກເບິດເລີຍພີ່ນ້ອງເອີຍ. ບ່ອນເຮົາສ້ວມນີ້ເນາະ ບ່ອນເຮົານັ່ງນີ້ແຫຼະ ແຕ່ບ່ອນທີ່ວ່າເຮົາກົດນ້ຳ ໃຫ້ເພິ່ນຊິມາປ່ຽນໃຫ້ນຳຫຼັງພີ່ນ້ອງເອີຍ. ວັນທອງ ຢ່າລືມມັດໄວ້ຄືເກົ່າເດີ ມັດໄວ້ຄືເກົ່າ. ມັດບໍ່ໄດ້ນະ ເພາະວ່າມັນເປັນເສື້ອອັນນັ້ນ. ເອົາໄປໄວ້ນອກຫັ້ນຄືເກົ່າ. ເອີ ໄວ້ບ່ອນນອກ. ຖ້າເຂົ້າມາຈັ່ງນັ້ນ. ໂດຍ. ຖ້າເຂົ້າມາຈັ່ງນັ້ນເອົາໄປເປັນ. ນີ້ຫັ້ນ ເຮົາສັ່ງທໍ່ມາພີ່ນ້ອງເອີຍ ສັ່ງທໍ່ສັ່ງອີ່ຫຍັງມາ. ໂອເຄ ເອົາໃຫ້ທາງລຸງເດີພີ່ນ້ອງເອີຍ ມາຖ່າຍໃຫ້ແມ່ເພິ່ນເບິ່ງ. ນີ້ແມ່ນໃຕ້ທຸນບ້ານ ທາງຊັ້ນລຸ່ມເນາະ ເຫຼັກອີ່ຫຍັງເຮົາກໍຍັງພີ່ນ້ອງເອີຍ. ນີ້ເຮົາສັ່ງທໍ່ມາ ເພາະວ່າແມ່ເພິ່ນວ່າຢາກໄດ້ເອົາໜາແດ່ ເພິ່ນວ່າ ເຮົາກໍເອົາໂຕດີໆໃຫ້ແມ່ເພິ່ນແດ່ພີ່ນ້ອງເອີຍ. ລຸ້ນກາຊ້າງວ່າດີ ລຸ້ນໜາແດ່. ໂອ້ ເບິດຫຼາຍເຕີບພີ່ນ້ອງເອີຍ ເຫັນວ່າທໍ່ສ່ຳນີ້ ແລ້ວກໍຊັກໂຄກເນາະ. ເຫຼັກເປັນປູນເຮົາກໍຍັງຢູ່ພີ່ນ້ອງເອີຍ. ດຽວຊິຂຶ້ນເບິ່ງທາງເທິງເຮືອນກ່ອນ ເພາະວ່າຖ່າຍມື້ຄືນນີ້. ນີ້ແມ່ນທາງໜ້າບ້ານເດີພີ່ນ້ອງເອີຍ ໜ້າບ້ານຂອງແມ່ບິ້ງກັບພໍ່ເພັດເນາະ ບ້ານສວນ. ບັນໄດສາມຂັ້ນທີ່ເປັນປູນເນາະ ທີ່ວ່າເປັນເຫຼັກນີ້ແມ່ນ 11 ຂັ້ນ. ໄດ້ຍິນແມ່ເພິ່ນວ່າຢາກໄດ້ຂ້າງນີ້ນຳພີ່ນ້ອງເນາະ ເຮົາຈະໃຫ້ຊ່າງເຮັດຂຶ້ນມາທາງນີ້ນຳ ຈັ່ງສະດວກສະບາຍເວລາອອກມາຈາກຫ້ອງນອນ. ສ່ວນຫຼາຍທ່ານກໍຖາມມາພີ່ນ້ອງເອີຍ ວ່າອັນບັນໄດຂຶ້ນເທິງເຮືອນແລ້ວ ຊິລົງຫ້ອງນ້ຳຈັ່ງໃດ ບ່າວພາມີເນາະ ເພິ່ນກໍວ່າ ຄືທາງເທິງເນາະພີ່ນ້ອງ ຈະມີຫ້ອງນ້ຳຕິດເລີຍຊັ້ນເທິງເນາະ ແລ້ວກໍຊັ້ນລ່າງກໍຈະມີຫ້ອງນ້ຳຕິດ ແລ້ວເຮົາກໍບໍ່ໄດ້ລົງພີ່ນ້ອງເອີຍ. ບັນໄດນີ້ແມ່ນສາມຂັ້ນນີ້ເນາະ. ພື້ນບັນໄດນີ້ແມ່ເພິ່ນວ່າຢາກໃຫ້ທາເປັນສີຄ້າຍຄືອັນຝາເຊີລ່ານີ້ແຫຼະພີ່ນ້ອງເອີຍ. ນີ້ເນາະ ຂຶ້ນເບິ່ງກ່ອນ ເພາະວ່າຂຶ້ນເບິ່ງກາງຄືນບໍ່ຢາກເຫັນພີ່ນ້ອງເອີຍ ເລີຍວ່າໃຫ້ຂຶ້ນເບິ່ງກາງເວັນ. ນີ້ເນາະ ບັນຍາກາດພາຍໃນບ້ານ ມາກໍຈະເຫັນປະຕູໃຫຍ່ພີ່ນ້ອງເອີຍ. ສ່ວນທີ່ວ່າປະຕູໃຫຍ່ເນາະ ແມ່ເພິ່ນຊິໃຫ້ໃສ່ເປັນ ໜ້າຈະເປັນບານໄມ້ເຄິ່ງກັບແວ່ນນີ້ແຫຼະພີ່ນ້ອງເອີຍເນາະ ເຄິ່ງກັບກະຈົກ. ບັນຍາກາດພາຍໃນຈະເປັນເພດານ ແລ້ວກໍຫ້ອງໂຖງເນາະ. ງາມພີ່ນ້ອງເອີຍ ຝີມືເພິ່ນລະອຽດຄັກຢູ່ຊ່າງ ແບບນຽບກິບເລີຍ. ເພາະວ່າທີແລກອັນຢ້ານເຫັນຮອຍອັນນັອດພີ່ນ້ອງເອີຍເນາະ ແຕ່ບັດນີ້ກໍບໍ່ເຫັນເລີຍເນາະ ຮອຍນັອດຮອຍຫຍັງ. ແຕ່ວ່າສ່ວນປ່ອງນີ້ພີ່ນ້ອງເອີຍ ຊ່າງເພິ່ນຈົ່ງໄວ້ເວລາແລ່ນໄຟເນາະ ກໍຈະເຮັດຝາປິດລົງມາພີ່ນ້ອງເອີຍ. ທາງນອກແມ່ນແອ້ມຝາເຊີລ່າເນາະ. ນີ້ເປັນດ້ານໃນຫ້ອງໂຖງເດີພີ່ນ້ອງເອີຍ. ຕໍ່ໄປກໍຕັ້ງທີວອກທີວີຫຍັງຕິດໃສ່ເນາະ ມີແບບ ຕັ້ງນັ່ງອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ. ຖ້າແມ່ເພິ່ນຊື້ມາໃສ່ ຈະເປັນຫ້ອງໂຖງໃຫຍ່ເລີຍພີ່ນ້ອງເອີຍ ທາງນອກເນາະ. ວ້າຍ ພີ່ນ້ອງ ເຂົ້າມານີ້ແມ່ນຫ້ອງນອນ ໂຊນຫ້ອງນອນແບບສີສະຫວ່າງເລີຍນະ ຄັນຊິເວົ້າກັນເນາະ ສີແບບຂາວສະອາດຫູສະອາດຕາພີ່ນ້ອງ. ທາງຊ່າງເພິ່ນບໍ່ທັນເກັບລາຍລະອຽດເນາະ ພາຍໃນອັນວົງກົບພີ່ນ້ອງເອີຍ. ນີ້ແມ່ນຫ້ອງນອນ ສອງຫ້ອງນີ້ແມ່ກັບພໍ່ເພິ່ນຊິເລືອກນອນຫ້ອງໃດກໍໄດ້ພີ່ນ້ອງ ເພາະຫ້ອງນີ້ສ່ຳກັນ. ເບິ່ງພີ່ນ້ອງ ສີມືເພິ່ນແບບລະອຽດຢູ່ເດ້ຊ່າງເນາະ ຊ່າງວັນທອງພີ່ນ້ອງເອີຍ ກັບຊ່າງເຫຼົາແຫຼະ ທີມງານເພິ່ນ. ມາຫ້ອງນີ້ ຫ້ອງນີ້ກໍຄືກັນພີ່ນ້ອງເອີຍ. ສະອາດເນາະ ແນມເບິ່ງກໍແບບງາມພີ່ນ້ອງເອີຍ. ນີ້ ແຕ່ວ່າເປັນຢິບຊ້ຳເນາະ ແລ້ວເພິ່ນຕໍ່ກັນ ແລ້ວຈະບໍ່ເຫັນຮອຍຕໍ່ເລີຍ. ເປັນສອງຫ້ອງນອນ ໜຶ່ງຫ້ອງໂຖງ ແລ້ວກໍຫ້ອງນ້ຳທາງເທິງ. ບ່າວພາມີຖ່າຍເມື່ອຄືນນີ້ FC ວ່າອັນ ມືດແທ້ບ່າວພາມີເອີຍ ເພິ່ນວ່າ. ນີ້ອອກມາແມ່ນລະບຽງເນາະ ລະບຽງ ບ່ອນຈິບກາເຟຍາມມື້ເຊົ້າ ມື້ແລງກໍໄດ້ພີ່ນ້ອງເອີຍ. ແຕ່ສ່ວນທາງນີ້ແມ່ເພິ່ນຊິບໍ່ໄດ້ໃສ່ເພດານເນາະ ເພາະວ່າເພິ່ນໃຫ້ເຮັດເປັນໂຊເລີຍພີ່ນ້ອງເອີຍ ໂຊເຫຼັກ. ນີ້ອອກມານີ້ກໍຈະເປັນໂຊນຫ້ອງນ້ຳເນາະ ຈະເຮັດລົງໄປນີ້ພັກໜຶ່ງພີ່ນ້ອງເອີຍ ເພື່ອເຮົາເຂົ້າຫ້ອງນ້ຳຫ້ອງໃນ. ແຖວນີ້ເພິ່ນກໍຈະເທເນາະ ເປີດປະຕູເຂົ້າໄປກໍແມ່ນຫ້ອງນ້ຳພີ່ນ້ອງເອີຍ. ຫ້ອງນ້ຳຫ້ອງໃນ ກວ້າງຄັກເນາະ ງາມໆ. ນີ້ເພິ່ນກໍບໍ່ທັນກໍ່ສຸດພີ່ນ້ອງເອີຍ ເພື່ອໃສ່ເພດົງເພດານ. ຖາມຊ່າງເພິ່ນດູຊິທັນຢູ່ບໍ່ ວ່າຊ່າງເອີຍເນາະ ວ່າເດືອນ 4 ນີ້ທັນຂຶ້ນເຮືອນຢູ່ບໍ່ ເພາະວ່າເພິ່ນໄປວຽກແດ່ພີ່ນ້ອງເອີຍ ເພິ່ນເປັນທະຫານເນາະ ໄປປະຈຳການ. ແຕ່ລະຄົນກໍເປັນທະຫານ ໜ້າຈະບໍ່ໄດ້ເປັນແຕ່ບ່າວລອຍພີ່ນ້ອງເອີຍ ເພາະວ່າຄັນໄດ້ພັກກໍຕ້ອງພັກເບິດທຸກຄົນ ພັກວຽກພັກງານ. ນີ້ບັນຍາກາດພາຍໃນທາງເທິງພີ່ນ້ອງເອີຍ ເຂົ້າມາກໍເຢັນສະບາຍເນາະ ເຢັນຄັກ. ນີ້ຫ້ອງທີສອງ ໃກ້ກັນເລີຍ. ນີ້ບັນຍາກາດ ບັນຍາກາດດີໆ ພີ່ນ້ອງ ຈະເຫັນເບິດເລີຍວິວເນາະ ທຳມະຊາດ. ຂ້າງເຮືອນບ່າວພາມີນີ້ກະກໍ່ແຫຼະພີ່ນ້ອງເອີຍ ຫຼັງບັກໃຫຍ່ເນາະ ຫຼັງໃຫຍ່ແຮງ ຮົ້ວແປະກັນເລີຍພີ່ນ້ອງເອີຍ. ທາງເຮືອນບ່າວພາມີຫັ້ນໂຈະສະກ່ອນ ປ້າລຸງເອີຍ. ໄດ້ສ່ຳນີ້ກະຖືວ່າຂອບບຸນຂອບຄຸນເນາະ ສູ່ໝ່ອງສູ່ບ່ອນ. ທີ່ລືມບໍ່ໄດ້ກໍຄືແມ່ບິ້ງພໍ່ເພັດນີ້ແຫຼະພີ່ນ້ອງເອີຍ ຜູ້ເພິ່ນເຮັດເຮືອນເຮັດຊານໃຫ້ຕຸຄຳແດ່ເນາະ ເພິ່ນກໍຊ່ອຍບ່າວພາມີພີ່ນ້ອງເອີຍ ທັງພໍ່ກັບແມ່ເພິ່ນກະຊ່ອຍບ່າວພາມີເລື້ອຍໆຢູ່ພີ່ນ້ອງເນາະ. ຂອບບຸນຂອບຄຸນ ພ້ອມດ້ວຍແມ່ບຸນທະວີພ້ອມເນາະ ແລ້ວກໍທັງແມ່ລັດແມ່ເຮືອງນຳ ແລ້ວກໍລຸງດວງນຳພີ່ນ້ອງເອີຍ ເພິ່ນຢູ່ແຖວແມ່ເຮືອງຫັ້ນແຫຼະເນາະ ໄດ້ຊົດຊ່ອຍບ່າວພາມີເຂົ້າມາພີ່ນ້ອງເອີຍ. ດຽວບ່າວພາມີຊິເຮັດຄລິບໜ້າ ຂອບບຸນຂອບຄຸນເພິ່ນພີ່ນ້ອງເນາະ. ໂດຍ ແຕ່ຊ່ວງນີ້ກໍໂຈະສະກ່ອນ ຢູ່ໃນລະຫວ່າງປູກະໂລພີ່ນ້ອງເອີຍ ຄັນຊ່າງເພິ່ນມາ ຫຼືວ່າເຮົາມີງົບກໍປູກະໂລເນາະ ເຮືອນບ່າວພາມີ ປູກະໂລກໍ 9000 ພີ່ນ້ອງເອີຍ 9000 ພຸ້ນແຫຼະ. ເອົາ ຄ່ອຍເຮັດຄ່ອຍໄປພີ່ນ້ອງເອີຍ. ຊ່ວງນີ້ກໍອັບເດດເຮືອນຊານພໍ່ກັບແມ່ໃຫ້ເບິ່ງກ່ອນ ບໍ່ໄດ້ອັບເດດບ້ານເຈົ້າຂອງພີ່ນ້ອງເອີຍ ເພາະວ່າມັນຍັງບໍ່ຄືບໜ້າເນາະ. ຂ້າງເຮືອນແມ່ບິ້ງນີ້ ຈັກຍາມໃດເພິ່ນຊິມາຕັ້ງເຮືອນເນາະພີ່ນ້ອງ. ດິນເພິ່ນກໍຄັກໄດ໋ ເພິ່ນອ້ອມກຳແພງລວດເລີຍ ສາມຕອນ ນັບແຕ່ຕອນນີ້ໄປພຸ້ນ ຮອດໜ້າທາງພຸ້ນ ທີສາມເຈົ້າພີ່ນ້ອງເອີຍ. ອອກມາຢູ່ຫຼາຍແລ້ວຄົນເນາະ. ນີ້ຫັ້ນມຸມສູງ ກໍຊິປະມານນີ້ແຫຼະພີ່ນ້ອງເອີຍ ຖ່າຍໃຫ້ເບິ່ງບັນຍາກາດຕອນກາງເວັນ. ມື້ນີ້ຊ່າງເພິ່ນບໍ່ໄດ້ເຮັດວຽກພີ່ນ້ອງເອີຍ ກໍເລີຍວ່າໄດ້ຖ່າຍໃຫ້ເບິ່ງແຫຼະ ເພາະວ່າເຮົາເຮັດແບບກ່ຽວແກ່ກັບເຄື່ອງໄຟຟ້າເນາະ ມັນກໍຊິລົບກວນແດ່. ອັນນີ້ບັນໄດລົງ 11 ຂັ້ນ ພໍດີພໍງາມພີ່ນ້ອງເອີຍ ບໍ່ຕ່ຳບໍ່ສູງ. ມານີ້ກໍເຫັນແບບ ພາສາລາວເຮົາກໍເອີ້ນຕາລ່າງຫັ້ນແຫຼະພີ່ນ້ອງເອີຍ ພາສາໄທກໍໃຕ້ຖຸນບ້ານເນາະ. ນີ້ກໍຈະເປັນບັນຍາກາດແບບຊີ້ ແລ້ວເພິ່ນກໍຈະເທອ້ອມເບິດຂ້າງເຮືອນເນາະ. ແມ່ເພິ່ນວ່າໃຫ້ນັບຜ້າກະຈາດພີ່ນ້ອງເອີຍ ນັບຜ້າກະຈົງກະຈາດນີ້ແຫຼະ. ຊິຈັກແຜ່ນເດ້ເນາະ ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດແຜ່ນພີ່ນ້ອງເອີຍ ຜ້າກະຈາດເນາະ ແປດແຜ່ນ. ຊ່ວງນີ້ກໍຮົກຢູ່ພີ່ນ້ອງເອີຍ ຄືເຫັນເປີດປະຕູຕະໝ່ອມຢູ່ ມີຄົນຢູ່ຢູ່ບໍ່? ວັນທອງເພິ່ນໄປຕັດຜົມພີ່ນ້ອງເອີຍ. ປາໂທ້ ໃຜນໍ ຄືຢູ່ເຮືອນນີ້ ເປີດປະຕູຕະໝ່ອມຢູ່ ມີຄົນຢູ່ຢູ່ບໍ່? ໂອ້ ນ້ອງພູວົງພີ່ນ້ອງເອີຍ ແມ່ນຫຍັງຄືເປີດບໍ່ໄດ້ນີ້ນາງ? ໂອ້ ສາວພູວົງພີ່ນ້ອງເອີຍ ຢູ່ໃນຫ້ອງພຸ້ນ. ສະບາຍດີເດີ ກິນເຂົ້າບໍ່? ໂທ້ ຮະ ເປັນຫວັດ ໃຄແຕ່ບໍ່ເປັນອຳເພີເນາະ. ສາວພູວົງພີ່ນ້ອງເອີຍ ເມຍຂອງວັນທອງ. ຊ່ວງນີ້ເພິ່ນກໍມາຢູ່ເຮືອນຕຸຄຳພີ່ນ້ອງເນາະ ເພາະວ່າຊ່າງເພິ່ນເຮັດວຽກແລ້ວ ເພິ່ນບໍ່ຢາກທ່ຽວ ເພິ່ນກໍເລີຍມາຢູ່ປະຈຳຢູ່ພີ້ເນາະ. ສ່ວນຕຸຄຳ ຖ້າເພິ່ນມີຖ່ານ ເພິ່ນກໍເມືອເຮືອນເພິ່ນພີ່ນ້ອງເອີຍ ຖ້າວ່າເພິ່ນບໍ່ມີກໍມານອນເຮືອນໃໝ່. ເພິ່ນວ່າເພິ່ນເປັນຫວັດບໍ່ສະບາຍເພິ່ນວ່າ. ໂດຍ ເອົ້າ ພີ່ນ້ອງເອີຍ ກະຊິປະມານນີ້ເດີເນາະ ມາອັບເດດໃຫ້ປ້າໃຫ້ລຸງເບິ່ງພີ່ນ້ອງເອີຍ. ໃຜວ່າງາມກະຄອມເມັນບອກບ່າວພາມີແດ່ພີ່ນ້ອງເອີຍ ແຕ່ບ່າວພາມີວ່າງາມເນາະພີ່ນ້ອງເນາະ ສະໄຕແບບໂລ່ງໆ ພີ່ນ້ອງເອີຍ ທາງລຸ່ມ ໂລ່ງໆ ແບບເຮົາເຮັດຢູ່ເຮັດກິນອີ່ຫຍັງກະສະບາຍເນາະ. ເພາະວ່າໄດ້ຍິນແມ່ເພິ່ນວ່າຊິໃຫ້ເຮັດຄົວນອກພີ່ນ້ອງເອີຍເນາະ ນີ້ແນ່ເພິ່ນວ່າ ສ່ວນຫຼາຍເຮົາຈະເທກັນເປື້ອນພີ່ນ້ອງເອີຍ ແລະແມ່ເພິ່ນວ່າໃຫ້ເຮັດຊິງທາງນອກແດ່ ເພື່ອເຮັດຢູ່ເຮັດກິນ. ແຕ່ທາງນອກນີ້ກໍກວ້າງເຕີບເນາະ ຖ່າຍໃຫ້ແມ່ເພິ່ນເບິ່ງ ກວ້າງໄດ໋ພີ່ນ້ອງເອີຍ ຕັ້ງແຕ່ເສົາມາຮອດຮົ້ວຕຸຄຳນີ້ກໍກວ້າງ ກວ້າງພໍສົມຄວນຢູ່ ກວ້າງເຕີບ. ກະຮົ່ມພີ່ນ້ອງເອີຍ ແບບກາງວຽງກາງເວັນແບບຊີ້ກະຮົ່ມຫັ້ນນະ ເພາະວ່າເຮືອນເຮົາມັນສູງແດ່ເນາະ. ແຕ່ຂ້າງນີ້ໄດ້ຍິນແມ່ເພິ່ນວ່າຈະເຮັດ ໜ້າຈະຕໍ່ເສົາເຮັດຄອກລົດພີ່ນ້ອງເອີຍ. ແຕ່ມຸມພື້ນທີ່ເຮົາກໍຍັງກວ້າງຢູ່ ເພາະວ່າຈະກວ້າງທາງຫຼັງພີ່ນ້ອງເອີຍ ທາງໜ້ານີ້ກະຊິປະມານ 2 ແມັດບໍພີ່ນ້ອງ ນີ້ແຫຼະເນາະ ປະມານ 2-3 ແມັດນີ້ແຫຼະອອກມາ. ໜ້າຈະປະມານ 4 ແມັດພີ່ນ້ອງເອີຍເນາະ ອອກມາທາງພີ້ເນາະ. ອັນນີ້ແມ່ນຊົນໄດ້ມຸມກວ້າງເລີຍ ທາງຂ້າງນີ້ ຫຍັບເຮືອນມານີ້ ແລ້ວກໍທາງຫຼັງບ້ານກໍໄດ້ກວ້າງເນາະ. ໂດຍ ປ້າ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ແມ່ບິ້ງກັບພໍ່ເພັດເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ທີ່ໄດ້ຊົດຊ່ອຍຕຸຄຳແດ່ ແລ້ວກໍໄວ້ວາງໃຈລູກຊາຍພາມີເນາະ ເປັນສະພານບຸນໃຫ້ ກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີແມ່ເອີຍ. ມື້ນີ້ລູກກໍມາເບິ່ງເຄື່ອງນຳຊ່າງເພິ່ນ ທີແລກເພິ່ນມາສົ່ງເຄື່ອງ ແລ້ວວັນທອງໂທຫາວັນທອງພີ່ນ້ອງເອີຍ ເພິ່ນອອກໄປຕັດຜົມ ນີ້ເນາະ ແມ່ນ 4,345 ບາດ ແຕ່ວ່າບິນນີ້ຫັ້ນແຈ້ງແມ່ເພິ່ນໄປແລ້ວພີ່ນ້ອງເອີຍ ແຕ່ເຮົາມາເຊັກເບິ່ງເຄື່ອງເນາະ ແລ້ວກໍຊັກໂຄກເພິ່ນຊິມາປ່ຽນໃຫ້ລອບສອງພີ່ນ້ອງເອີຍ ເພິ່ນເອົາທີ່ວ່າແນວກົດນະມາຜິດເນາະ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆ ໃຫ້ພໍ່ກັບແມ່ຢູ່ດີມີແຮງເນາະ ຂໍໃຫ້ລາບລື່ນ ເຮັດທຸລະກິດການງານອັນໃດກໍຂໍໃຫ້ພໍ່ແມ່ລາບລື່ນໃນໜ້າທີ່ການງານເນາະ ປະສົບຜົນສຳເລັດທຸກໆປະການເດີພໍ່ກັບແມ່ເອີຍ ຂໍໃຫ້ເຈົ້າຂຶ້ນເຈົ້າເກີນກວ່າເກົ່າ ໃຫ້ລ່ຳໃຫ້ລວຍ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຂໍຈົບຄລິບກ່ອນ. ໂດຍ ພົບພໍ້ຄລິບໜ້າເດີພີ່ນ້ອງເດີເນາະ ສະບາຍດີ.